ໃນວັນທີ 29 ເມສາ 2025 ທີ່ຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານເອກອັກຄະລັດຖະທູດແຫ່ງສະຫະພາບເອີຣົບປະຈຳລາວຄົນໃໝ່ ພ້ອມດ້ວຍຄະນະ. ໂອກາດນີ້ ທ່ານ ຄຳພັນ ພົມມະທັດ ປະທານອົງການກວດກາແຫ່ງລັດ ໄດ້ສະແດງຄວາມຕ້ອນຮັບ ແລະ ຊົມເຊີຍຕໍ່ທ່ານທູດ ມາກ ກາລາເຮີ ທີ່ໄດ້ຮັບການແຕ່ງຕັ້ງໃຫ້ມາດຳລົງຕຳແໜ່ງເປັນເອກອັກຄະລັດຖະທູດແຫ່ງສະຫະພາບເອີຣົບປະຈຳລາວຄົນໃໝ່. ການພົບປະໃນຄັ້ງນີ້ແມ່ນມີຄວາມໝາຍສຳຄັນ, ທັງເປັນການປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນການຮ່ວມມືລະຫວ່າງສອງຝ່າຍ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພາບເອີຣົບ, ໂດຍສະເພາະການເຄື່ອນໄຫວວຽກງານຕ້ານການສໍ້ລາດບັງຫຼວງ. ເຊິ່ງອົງການກວດກາແຫ່ງລັດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຊັນສົນທິສັນຍາສະຫະປະຊາຊາດວ່າດ້ວຍການຕ້ານການສໍ້ລາດບັງຫຼວງຂອງສະມັດຊາໃຫຍ່ໃນປີ 2003 ແລະ ໃຫ້ສັດຕະຍາບັນໃນເດືອນກັນຍາ 2009. ເຊິ່ງໃນເວລານັ້ນ ສປປ ລາວ ກໍໄດ້ຮັບຮອງເອົາກົດໝາຍວ່າດ້ວຍການຕ້ານການສໍ້ລາດບັງຫຼວງ ແລະ ກົດໝາຍວ່າດ້ວຍກວດກາລັດ. ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຮ່ວມຂະບວນການທົບທວນສົນທິສັນຍາສະຫະປະຊາຊາດວ່າດ້ວຍການສໍ້ລາດບັງຫຼວງ ເລີ່ມແຕ່ປີ 2011 ມາຮອດປັດຈຸບັນ, ໂດຍປະຕິບັດຕາມຮອບປ່ຽນຂອງການທົບທວນ ຫຼື ອັນແຄັກ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງໄດ້ເຮັດໜ້າທີ່ເປັນປະເທດທົບທວນ ແລະ ຖືກທົບທວນສົນທິສັນຍາສະຫະປະຊາຊາດ, ໂດຍໄດ້ປະຕິບັດການປະເມີນຕົນເອງ ແລະ ປະເມີນປະເທດອື່ນຢ່າງເປັນເຈົ້າການ ແລະ ຕັ້ງໜ້າ. ໃນປີ 2024 ທີ່ຜ່ານມາ, ປະເທດລາວກໍໄດ້ເປັນເຈົ້າພາບຈັດກອງປະຊຸມອາຊຽນ ແລະ ໃນປີ 2023 ໄດ້ເປັນເຈົ້າພາບຈັດກອງປະຊຸມອາຊຽນແພັກ ເຊິ່ງເປັນກອງປະຊຸມສະເພາະໃນວຽກງານຕ້ານການສໍ້ລາດບັງຫຼວງໃນຂົງເຂດອາຊີຕາເວັນອອກສຽງໃຕ້. ທ່ານເອກອັກຄະລັດຖະທູດແຫ່ງສະຫະພາບເອີຣົບປະຈຳລາວຄົນໃໝ່ ກໍໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບ, ພ້ອມທັງກ່າວຢືນຢັນຈະຕັ້ງໜ້າສືບຕໍ່ປະກອບສ່ວນເຂົ້າໃນການພົວພັນຮ່ວມມືທີ່ດີລະຫວ່າງສອງຝ່າຍ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພາບເອີຣົບໃຫ້ນັບມື້ນັບດີຂຶ້ນ.